ເວີຈິວ ຟານໄດ ກອງຫຼັງຈອມແກ່ງຂອງລິເວີພູລ ຮັບ ຫົງແດງເໜື່ອຍລາກເລືອດ ກວ່າຈະເຊືອນຊະນະເອເວີຕັນໄດ້ 1 ປະຕູຕໍ່ 0 ໃນເກມພຣີເມຍລີກວັນພຸດທີ່ຜ່ານມາ. ເວີຈິວ ຟານໄດ ເຊັນເຕີແບັກ ກັບຕັນທີມລິເວີພູລ ຍອມຮັບວ່າເອເວີຕັນສ້າງຄວາມຍາກລຳບາກໃຫ້ກັບທັບຫົງແດງຫຼາຍ. ແມ້ສຸດທ້າຍພວກເຂົາຈະໄດ້ໄຊຊະນະດ້ວຍສະກໍ 1 ປະຕູຕໍ່ 0 ເສິກພຣີເມຍລີກອັງກິດ ເມື່ອຄືນວັນພຸດທີ 2 ເມສາຍົນທີ່ຜ່ານມາ. ເກມເມີຊີໄຊດາບີທີ່ສະໜາມແອນຟິວ ເຈົ້າບ້ານພະຍາຍາມເດີນເກມລຸກເພື່ອຫວັງຈະຍິງປະຕູໃຫ້ໄດ້ ແຕ່ກາຍເປັນວ່າໂດນຄູ່ອະລິຮ່ວມເມືອງສວນກັບ ແລະ ເກືອບເສຍປະຕູຈາກຈັງຫວະເບໂຕທີ່ຫຼຸດເຂົ້າໄປຍິງຊັດຜ່ານມືເຄວິນ ເຄລເຮີ ແຕ່ດັນແມ່ນເປົ້າ, ບອນຊົນເສົາກະດອນອອກໄປ. ຄຶ່ງຫຼັງ ເດີເຣດ ຍັງຄົງສ້າງເກມລຸກໄດ້ເໜືອກວ່າ, ແຕ່ຕ້ອງລໍຈົນເຖິງນາທີທີ 57 ດິໂອໂກ ໂຈຕາ ໂຊລີລາຫຼອກລໍ້ແນວຮັບເອເວີຕັນ ກ່ອນຊັດບອນເຂົ້າສຸກກົ້ນຕາຂ່າຍ, ຊ່ວຍໃຫ້ຕົ້ນສັງກັດຂຶ້ນນຳ 1 ປະຕູຕໍ່ 0 ແລະ ເປັນປະຕູໄຊໂດຍ 3 ຄະແນນໃນແມັດນີ້, ສົ່ງໃຫ້ລິເວີພູລເກັບເພີ່ມເປັນ 73 ຄະແນນ, ຖິ້ມຫ່າງອາເຊນອນ 12 ຄະແນນເໝືອນເດີມ. ຟານໄດເປີດໃຈວ່າ ເອເວີຕັນສ້າງຄວາມຍາກລຳບາກໃຫ້ກັບເຮົາ, ພວກເຂົາມີແນວທາງການຫຼິ້ນທີ່ຊັດເຈນ, ເຈົ້າຕ້ອງພ້ອມສຳລັບສິ່ງນີ້. ພວກເຂົາເນັ້ນການຫຼິ້ນບອນໂຍນຍາວເປັນຫຼັກ, ຄຶ່ງແລກມັນບໍ່ໄດ້ດີເອົາຊະເລີຍ. ແຕ່ດິໂອໂກ ໂຈຕາ ຍິງປະຕູທີ່ໜ້າເຫຼືອເຊື່ອອີ່ຫຼີ. ເຮົາບໍ່ມີເສຍໂອກາດຈາກເກມດາບີທີ່ກູດິສັນປາກ, ເຮົາບໍ່ໄດ້ເບິ່ງວິດີໂອຈາກແມັດນັ້ນຫຼາຍນັກ. ນີ້ຄືການໃຫ້ສຳພາດຂອງຟານໄດກັບນັກຂ່າວ. ແລະ ຍັງມີອີກເລື່ອງລາວໜຶ່ງ, ອາໂມຣິມແຈ້ງເຫດແມນຢູຂາຍອີລັງກາ ກ່ອນແຈ້ງເກີດກັບຟໍເຣສ, ກົດດັນຈົນຫຼິ້ນບໍ່ອອກ. ຣູເບັນ ອາໂມຣິມ ເຮດໂຄ້ຊແມນເຊສເຕີຢູໄນເຕັດ ເຜີຍເບື້ອງຫຼັງການຕັດສິນໃຈປ່ອຍແອນໂທນີ ອີລັງກາ ອອກຈາກທີມ ກ່ອນເຈົ້າຕົວໂຊຟອມເດັ່ນກັບຟໍເຣສ. ຊີ້ ຕອນຢູ່ກັບແມນຢູ ເຈົ້າຕົວເຄີຍໄດ້ໂອກາດແລ້ວ, ແຕ່ຍັງບໍ່ສາມາດສາຍແສງທ່າມກາງແຮງກົດດັນສູງ. ຣູເບັນ ອາໂມຣິມ ເຮດໂຄ້ຊແມນເຊສເຕີຢູໄນເຕັດ ກ່າວປົກປ້ອງສະໂມສອນທີ່ເຄີຍຕັດສິນໃຈຂາຍແອນໂທນີ ອີລັງກາ ໃຫ້ກັບນອດຕິງແຮມ ຟໍເຣສ ຫຼັງຈາກລ່າສຸດ ອີລັງກາເຮັດປະຕູຊ່ວຍໃຫ້ເຈົ້າປ່າເອົາຊະນະປີສາດແດງໄດ້ສຳເລັດ. ອີລັງກາເຄີຍມາຢູ່ກັບແມນເຊສເຕີຢູໄນເຕັດຕັ້ງແຕ່ລະດັບອາຄາເດມີ, ລວມເຖິງຂຶ້ນໄປຫຼິ້ນໃຫ້ກັບທີມຊຸດໃຫຍ່ຂອງທີ່ນັ້ນໄດ້, ກ່ອນທີ່ຈະໂດນຂາຍໃຫ້ກັບຟໍເຣສເມື່ອຊ່ວງຊັມເມີປີ 2023 ດ້ວຍຄ່າຕົວ 15 ລ້ານປອນ, ປະມານ 660 ລ້ານບາດ, ຊຶ່ງຫຼັງຈາກນັ້ນເຂົາກໍເຮັດຜົນງານໄດ້ດີພໍຕົວກັບຟໍເຣສ. ຫຼັງຈາກໂດນຖາມວ່າ ແມນເຊສເຕີຢູໄນເຕັດຕັດສິນໃຈພາດຫຼືບໍ່ທີ່ເຄີຍປ່ອຍຕົວອີລັງກາອອກຈາກທີມແລ້ວນັ້ນ, ອາໂມຣິມກໍຕອບວ່າ ທຸກວັນນີ້ເຮົາເວົ້າເຖິງນັກເຕະແນວລຸກຫຼາຍຄົນທີ່ເຄີຍຫຼິ້ນໃຫ້ກັບແມນເຊສເຕີຢູໄນເຕັດ ແລະ ກຳລັງເຮັດຜົນງານກັນໄດ້ດີ, ແຕ່ພວກເຂົາເຫຼົ່ານັ້ນເຄີຍໄດ້ຮັບໂອກາດກັບການຫຼິ້ນທີ່ນີ້ໄປແລ້ວ. ທີ່ແມນເຊສເຕີຢູໄນເຕັດ ເຈົ້າບໍ່ມີເວລາໃຫ້ເຮັດເລື່ອງຕ່າງໆຫຼາຍນັກ, ເຮົາເອງກໍບໍ່ມີເວລາຫຼາຍນັກ. ເຮົາຈຳເປັນຕ້ອງເຮັດສິ່ງທີ່ຖືກຕ້ອງໃຫ້ໄດ້ໂດຍເລັວ. ເຈົ້າບໍ່ຢາກເວົ້າເຖິງນັກເຕະທີ່ບໍ່ໄດ້ຫຼິ້ນໃຫ້ແມນເຊສເຕີຢູໄນເຕັດໃນຕອນນີ້. ພວກເຂົາເຄີຍໄດ້ຮັບໂອກາດຫຼິ້ນໃຫ້ກັບແມນເຊສເຕີຢູໄນເຕັດມາແລ້ວ. ບາງຄັ້ງເຈົ້າຈະເຈີກັບແຮງກົດດັນຫຼາຍເກີນໄປໃນການເຮັດງານກັບທີ່ນີ້ ແລະ ບາງຄັ້ງເຈົ້າຈະບໍ່ມີເວລາຫຼາຍພໍ. ທັງທີ່ຈິງໆແລ້ວ ເຈົ້າຄວນມີເວລາຢ່າງເຕັມທີ່ເພື່ອໃຫ້ເດັກເຫຼົ່ານີ້ໄດ້ພັດທະນາຕົວເອງຢ່າງເໝາະສົມ. ການຈະເຮັດແບບນັ້ນໄດ້, ເຈົ້າຕ້ອງມີຮາກຖານທີ່ດີເພື່ອສະໜັບສະໜູນເດັກເຫຼົ່ານີ້. ຖ້າເຈົ້າບໍ່ມີຮາກຖານທີ່ດີ, ເຮົາກໍບໍ່ມີທາງຊ່ວຍເດັກຂອງເຮົາໄດ້. ພວກເຂົາເຄີຍໄດ້ຮັບໂອກາດຂອງພວກເຂົາແລ້ວ. ບາງຄັ້ງຟຸດບອນມັນກໍເປັນແບບນັ້ນ ແລະ ການຫຼິ້ນໃຫ້ແມນເຊສເຕີຢູໄນເຕັດ ມັນກໍມີແຮງກົດດັນທີ່ຫຼາຍເກີນໄປ. ແລະ ຍັງມີອີກເລື່ອງໜຶ່ງ, ການຕັດສິນໃຈຂອງແມນເຊສເຕີຢູໄນເຕັດ ກ່ຽວກັບອະນາຄົດຂອງບຣູໂນ່ ເຟີນັນເດສ ຫຼັງເຣອັລ ມາດຣິດ ພ້ອມຊ່ອຍດ້ວຍຄ່າຕົວ 90 ລ້ານປອນ. ຣູເບັນ ອາໂມຣິມ ຜູ້ຈັດການທີມແມນເຊສເຕີຢູໄນເຕັດ ອັນດັບທີ 13 ຂອງພຣີເມຍລີກອັງກິດ ໄດ້ໃຫ້ສຳພາດລ່າສຸດໃນງານຖະແຫຼງຂ່າວກ່ອນເກມກາງອາທິດໄປເຢືອນ Nottingham Forest ທີມອັນດັບ 3 ໃນພຣີເມຍລີກອັງກິດ ຄືນວັນທີ 1 ເມສາຍົນ. ແຕ່ເກມກໍຈົບໄປທີ່ຮຽບຮ້ອຍແລ້ວເນາະ, ກໍເປັນຝັ່ງຂອງ Nottingham Forest ທີ່ເອົາຊະນະທີມ Manchester United ໄປໄດ້ 1 ປະຕູຕໍ່ 0. ກ່ອນໜ້ານີ້ມີຂ່າວລືສາລະພັດວ່າ Bruno Fernandes ກອງກາງກັບຕັນທີມ Manchester United ຕົກເປັນເປົ້າໝາຍຂອງ Real Madrid ທີມຍັກໃຫຍ່ລາລີກາສະເປນ ທີ່ພ້ອມທຸ່ມເງິນກ້ອນໂຕເຖິງ 90 ລ້ານປອນ, ລາວໆ 3,870 ລ້ານບາດ ເພື່ອເອົາຕົວໄປເສີມທັບໃນຕະຫຼາດນັກເຕະຊັມເມີນີ້. Bruno Fernandes ຄືຄີແມນທີ່ສຳຄັນຂອງແມນຢູທີ່ຂາດບໍ່ໄດ້, ໂດຍລະດູການນີ້ເປັນນັກເຕະທີ່ມີສ່ວນຮ່ວມກັບປະຕູຫຼາຍທີ່ສຸດຂອງທີມ Manchester United ເຮັດໄປເຖິງ 16 ປະຕູ ແລະ 16 ແອັດຊິດ ຈາກ 44 ເກມທຸກລາຍການ, ແບ່ງເປັນ 7 ປະຕູໃນ 7 ເກມ. ຫຼັງສຸດພາທີມເຂົ້າຮອບ 8 ທີມສຸດທ້າຍຂອງຢູໂຣປາລີກ, ຄວາມຫວັງສຸດທ້າຍໃນການລຸ້ນແຊ້ມຊີຊັນນີ້. ລ່າສຸດ, ກຸນຊື Manchester United ອອກມາເວົ້າເຖິງອະນາຄົດຂອງ Bruno Fernandes ໄວ 30 ປີ ກັບຂໍ້ສະເໜີ 90 ລ້ານປອນຈາກ Real Madrid ວ່າ ມັນຈະບໍ່ເກີດຂຶ້ນ, ນີ້ຄືນັກເຕະແບບທີ່ເຮົາຕ້ອງການ ແລະ ເຂົາຈະບໍ່ຍ້າຍໄປທີ່ໃດ ເພາະເຮົາບອກເຂົາໄປແລ້ວ. ເຂົາອາຍຸ 30 ປີແລ້ວ, ແຕ່ເບິ່ງເໝືອນວ່າຍັງໜຸ່ມຫຼາຍ ເພາະເຂົາລົງຫຼິ້ນໄດ້ 55 ເກມທຸກລາຍການ ແລະ ເຂົາເຮັດແອັດຊິດກັບການຍິງປະຕູຮ່ວມກັນໄດ້ຢ່າງໜ້ອຍ 30 ປະຕູ. ເຂົາເປັນນັກເຕະແບບທີ່ເຮົາຕ້ອງການທີ່ນີ້. ນັ້ນຄືຄວາມທ້າທາຍ, ເຮົາຕ້ອງການເອົາແຊ້ມພຣີເມຍລີກອີກຄັ້ງ. ດັ່ງນັ້ນ, ເຮົາຕ້ອງການໃຫ້ຜູ້ຫຼິ້ນທີ່ດີທີ່ສຸດຢູ່ກັບທີມຕໍ່ໄປ. ເຮົາຄວບຄຸມສະຖານະການໄດ້. ເຮົາຮູ້ສຶກວ່າເຂົາມີຄວາມສຸກກັບທີ່ນີ້ອີ່ຫຼີ, ໂດຍສະເພາະຢ່າງຍິ່ງເພາະເຂົາເຂົ້າໃຈວ່າເຮົາຕ້ອງການເຮັດອີ່ຫຍັງ ແລະ ຄິດວ່າເຂົາເປັນແຟນບອນ Manchester United ອີກຄົນ. ເຂົາຮູ້ສຶກແບບນັ້ນຈິງໆ. ບາງຄັ້ງຄວາມຫງຸດຫງິດທີ່ເຈົ້າເຫັນ, ທຸກຄົນເຫັນ ແລະ ອາດເວົ້າໄດ້ວ່າມັນບໍ່ດີສຳລັບກັບຕັນທີມ, ແຕ່ມັນເປັນສັນຍານວ່າເຂົາຕ້ອງການສິ່ງນີ້ຫຼາຍ, ໂດຍ Bruno Fernandes ຍັງເຫຼືອສັນຍາກັບແມນຢູອີກ 2 ປີ. ເວົ້າເຖິງ Real Madrid ແລ້ວກໍຕ້ອງມີເລື່ອງລາວຂອງ Real Madrid ເນາະ. Carlo Ancelotti ກຸນຊື Real Madrid ເປີດເອິກບໍ່ພໍໃຈທີ່ທີມເສຍ 4 ປະຕູ, ແຕ່ເສີມວ່າຍັງພໍໃຈທີ່ເຂົ້າສູ່ຮອບຊິງດຳຂອງ Copa del Rey ໄດ້ສຳເລັດ. Carlo Ancelotti ເທຣນເນີ Real Madrid ກ່າວວ່າບໍ່ພໍໃຈເທົ່າທີ່ທີມຂອງຕົນເສຍປະຕູງ່າຍເກີນໄປໃນເກມ Copa del Rey ຮອບຮອງຊະນະເລີດນັດທີ 2 ທີ່ເປີດບ້ານ Santiago Bernabéu ສະເໝີກັບ Real Sociedad 4 ປະຕູຕໍ່ 4 ໃນຊ່ວງຕໍ່ເວລາພິເສດ. ເກມນີ້ຈົບຊ່ວງ 90 ນາທີດ້ວຍໄຊຊະນະ 4 ປະຕູຕໍ່ 3 ຂອງຝັ່ງ Real Sociedad ເຮັດໃຫ້ສະກໍສະເໝີກັນ 4 ປະຕູຕໍ່ 4 ແລະ ຕ້ອງເຕະກັນອີກ 30 ນາທີ, ຊຶ່ງ Real Madrid ກໍມາໄດ້ປະຕູໃນຊ່ວງ 5 ນາທີສຸດທ້າຍຂອງການຕໍ່ເວລາພິເສດ ຈາກ Antonio Rudiger ເຮັດໃຫ້ສະກໍລວມພວກເຂົາຊະນະ 5 ປະຕູຕໍ່ 4. ການເສຍເຖິງ 4 ປະຕູມັນບໍ່ແມ່ນເລື່ອງດີ. ເຮົາເຮັດໄດ້ 4 ປະຕູກໍຈິງ, ແຕ່ເຮົາບໍ່ມີສົມດຸນທີ່ດີ, ກຸນຊືຊາວອິຕາລຽນລະບຸ. ຈັ່ງໃດກໍຕາມ, Ancelotti ກໍເສີມວ່າດີໃຈທີ່ທີມຜ່ານເຂົ້າສູ່ຮອບຊິງຊະນະເລີດໄດ້. ນີ້ເປັນເກມທີ່ບັນເທີງຫຼາຍ ຈາກການມີຫຼາຍປະຕູ ແລະ ການຜິດພາດຫຼາຍຫົນ. ແຕ່ເຮົາກໍເຂົ້າສູ່ຮອບຊິງຊະນະເລີດໄດ້, ນັ້ນເປັນສິ່ງທີ່ເຮົາຕ້ອງການ.